ເຈົ້າແມ່ນໃຜ ແລະ ຂ້ອຍຢູ່ໃສ? ພວກເຮົາແມ່ນໜ່ວຍງານລັບ ຮສສດງ. ຮສສດງ ມັນແມ່ນອີ່ຫຍັງ? ໜ່ວຍງານຮັກສາສົມດຸນທາງດ້ານການເງິນ. ຮະ? ໜ່ວຍງານຮັກສາສົມດຸນດ້ານການເງິນ? ແມ່ນແລ້ວ, ເຮົາກວດສອບພຶດຕິກຳຂອງເຈົ້າ, ເຫັນໄດ້ວ່າເຈົ້າໃຊ້ເງິນເດືອນຊົນເດືອນ. ແລ້ວຊິໃຫ້ຂ້ອຍເຮັດຈັ່ງໃດ? ເຈົ້າເຄີຍເຮັດບັນຊີລາຍຮັບລາຍຈ່າຍບໍ່? ບໍ່. ແລະ ເຈົ້າຄິດວ່າມັນຈຳເປັນບໍ່? ເຮັດເຮັດຫຍັງ? ເງິນເດືອນທີ່ຂ້ອຍໄດ້ທຸກເດືອນ, ຂ້ອຍກໍຮູ້ວ່າມັນໄດ້ເທົ່າໃດ ແລະ ຂ້ອຍກໍຈ່າຍເທົ່າໃດ. ຊິມານັ່ງງົມໆຂຽນໆໃຫ້ມັນຍາກເຮັດຫຍັງ? ມັນບໍ່ສຳຄັນ. ການເຮັດບັນຊີລາຍຮັບລາຍຈ່າຍ ສາມາດຊ່ວຍໃຫ້ເຮົາຮູ້ລາຍຮັບລາຍຈ່າຍປະຈຳໄດ້ທຸກໆເດືອນ, ບໍ່ສັບສົນກັບທີ່ໄປທີ່ມາຂອງເງິນ, ສາມາດຮູ້ລາຍຮັບລາຍຈ່າຍທີ່ບໍ່ຈຳເປັນ ແລະ ສາມາດຈັດການກັບມັນໄດ້. ວາງແຜນອະນາຄົດທາງດ້ານການເງິນໄດ້, ມີວິໄນທາງດ້ານການເງິນ ແລະ ສາມາດຖອນເງິນໄດ້. ເຈົ້າຄິດວ່າມັນຈຳເປັນບໍ່? ຄັນຂ້ອຍເຮັດແລ້ວມັນຊິຊ່ວຍຂ້ອຍໄດ້ແທ້ຫວາ? ຊ່ວຍໄດ້, ແຕ່ເຈົ້າຕ້ອງມີວິໄນກັບໂຕຂອງເຈົ້າເອງ. ເຈົ້າພ້ອມທີ່ຈະເຂົ້າຮຽນກັບພວກເຮົາແລ້ວບໍ່? ພ້ອມແລ້ວ. ໃນນີ້ມີສິ່ງທີ່ຈຳເປັນສຳລັບເຈົ້າ. ເປີດໄຟສາຍໄວ້ເຮັດຫຍັງ? ອັນຈັ່ງຊີ້ ເຈົ້າເບິ່ງຂ້າມໄປກໍໄດ້ເດ້. ເຂົ້າໄປຮຽນບົດຮຽນທີ່ຂຶ້ນເທິງໜ້າຈໍ, ເລື່ອງອື່ນບໍ່ຟ້າວສົນໃຈ. ຖ້າຢາກຮຽນຮູ້ຫຼັກສູດຄວາມຮູ້ພື້ນຖານທາງດ້ານການເງິນ ໃນຫົວຂໍ້ການເຮັດບັນຊີລາຍຮັບລາຍຈ່າຍ, ກໍສາມາດເຂົ້າໄປຮຽນໄດ້ທີ່ລິ້ງທີ່ຂຶ້ນເທິງໜ້າຈໍນີ້ໄດ້ເລີຍ. ເຂົ້າມາຮຽນນຳກັນຫຼາຍໆເດີ. ຜູ້ເຕັ້ນ. ເອົາອີກຊີນໜຶ່ງຕິ. ເຕັ້ນເລີຍ. ວ່າ ຫ້າ ສີ່ ສາມ ສອງ. ສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ ໄດ້ຫຼາຍກວ່າການບໍລິການດ້ານການເງິນ.